ະບາຍດີ FC ສູ່ຜູ້ສູ່ຄົນເນາະ. ວັນນີ້ເຮົາມາຣີວິວສີ່ກະບອກເນາະ ປືນເນາະ ເຮົາຫາປະກອບແລ້ວໃຫ້ລູກຄ້າເນາະ. ມັນມີຝັກຕໍ່ M4 ຕັກຕິໂກເນາະ ມັນມີຝັກຕໍ່ຕົວນີ້ສີດຳເນາະ. ອັນນີ້ ກ້ອງ VPA ທີ່ດູດໄມ້ເນາະ ເບົາທຳມະດາເນາະ ແປດແຫວນເນາະ. ຕົວນີ້ລູກຄ້າຕ້ອງການໄວ້ເອົາຖັງຖ່າຍຮູບເນາະ ໂຕເກັບສຽງເອັມເຕັກເນາະ. ຕົວນີ້ລາວຍາວ 50 ເຊັນເນາະ ຕົວນີ້ ໂອ້ ນັ້ນເນາະ ຕົວນີ້ 40 ເຊັນ 40 ເຊັນ ຕົວນີ້ບໍ່ແມ່ນ 50 ເນາະ. ລູກຄ້າມັນ ຕົວນີ້ລັກສະນະມັນເປັນແບບນີ້ເນາະ ມັນຕ່າງແບບວ່າງານຫວຽດກັບງານໄຊງ່ອນເນາະ ງານຮານອຍເນາະ ຈຳໃຫ້ລູກຄ້າເນາະ. ຕົວນີ້ມັນຕ່າງເລີຍເນາະ ງານຫຼາຍເນາະ ສະໂລບມັນເປັນຫຍັງ ແບບແໜ້ນໜາເນາະ ແບບວ່າປະກອບ ເຂົາເຈົ້າຕັ້ງກ້ອງຕັ້ງລາວໃຫ້ພ້ອມແລ້ວເນາະ ເອົາໄປມີແຕ່ໃຊ້ງານໄດ້ເນາະ ຍິງໄດ້ຄວາມໄກທັງ 80 90 ແມັດເນາະ. ຕົວນີ້ຮັບປະກັນເນາະ ຕົວນີ້ໂປຣເນາະ ໂຕທີສອງກໍຝັກຕໍ່ເນາະ. ຕົວນີ້ມັນກໍງານແຕກຕ່າງກັນເນາະ ກໍງາມ ແຕ່ວ່າຕົວນີ້ເປັນຖັງກາບອນເນາະ 7.5 ເນາະ. ຕົວນີ້ລາວຍາວ 40 ເຊັນເນາະ ເກັບສຽງເອັມເຕັກເນາະ ເອົາຂ້າງໃນລາວເຕັກ 800 ເນາະ ກັບກ້ອງ VPA ເນາະ. ຕົວນີ້ມີໂມ່ພ້ອມເນາະ ແຕ່ໂມ່ນຳວ່າແທ່ງບາງເທົ່າເນາະ ກໍ ຂີດມືສີດຳເນາະ. ຕົວນີ້ ຕົວທີສາມນີ້ກໍ M4 ເນາະ ແຕ່ລູກຄ້າຕົວ M4 ເຂົາຕ້ອງການຖັງກາບອນເນາະ ຕົວມັນຍາວກໍ 40 ເຊັນເນາະ. ຕົວນີ້ເກັບສຽງເອັມເຕັກເນາະ ກັນເນາະ ກ້ອງກໍກ້ອງ VPA ເນາະ ແຕ່ວ່າຕົວລາຄາ M4 ມັນຈະສູງເນາະ ຖ້າເອົາຕາມແບບລັກສະນະນີ້ເນາະ ມີໂມ່ພ້ອມເນາະ 16 ເນາະ. ຕົວທີສີ່ກໍ ຕົວນີ້ເຂົາເອີ້ນວ່າຕັກຕິໂກເນາະ ແຕ່ເຂົາເຈົ້າຍັງທັນຍິງຊື່ເນາະ ມັນກໍກ້ອງ VPA ເນາະ ຖັງຄາບອນເນາະ. ບາວຕົວນີ້ກໍ ບາວຕົວນີ້ບາວໂບເວຍເນາະ 6 ແຫວນເນາະ ຕົວນີ້ຂອງແທ້ເລີຍເນາະ ບາວ ຕົວນີ້ລັກສະນະແບບລູກຄ້າທັງຊື້ເທື່ອດຽວຈົບເນາະ ລາວຍາວ ລາວມີໂປລີກອນເນາະ ລາວມີ 50 ເຊັນເນາະ ລຸ້ນດີເນາະ ລາຄາກໍສູງເນາະຕົວນີ້ ແຕ່ວ່າລູກຄ້າເຂົາເງິນເຂົາພໍແລ້ວເນາະ ເຂົາກໍເອົາແບບລຸ້ນດີເລີຍເນາະ ພ້ອມຕັ້ງກ້ອງຕັ້ງວາວໄວ້ພ້ອມເນາະ ຄືກັນເນາະ. ຕົວນີ້ຮັບປະກັນໃຫ້ລູກຄ້າປີໜຶ່ງເນາະ ມີບັນຫາຫຍັງພາຍໃນກໍຟ້າວທາງຮ້ານຈະສ້ອມໃຫ້ຄືເກົ່າເນາະ. ແລ້ວກໍຖ້າວ່າລູກຄ້າໃດສົນໃຈກໍໂທມາທາງເບີວັອດແອັບຂອງເຮົານີ້ເນາະ ໄປກໍ 020 ເນາະ 9768 ເນາະ 8224 ເນາະ. ຖ້າຕິດຕໍ່ມາທາງນີ້ ໃຫ້ເຂົ້າໃຈກວ່ານັ້ນເນາະ ລູກຄ້າຢາກໄດ້ຖັງໃດກ້ອງໃດເນາະ ຕາມລາຄາເງິນຂອງລູກຄ້າເນາະ ມັນດີຕາມທີ່ເຂົາເຂົ້າໃຈເນາະ.